ປ້າ ພີ່ນ້ອງປ້ອງປາຍມາຊ່ອຍຂ້ອຍແດ່ ງົວນ້ອຍລັກຕະກ້າຂ້ອຍ ພຸ້ນນະ ເປໄປເລັ່ງໆ ເລັ່ງໆ ແລ້ວທຸກຄົນເອີຍ ມາຊ່ອຍຂ້ອຍແດ່ ງົວນ້ອຍລັກກະຕ່າແລ້ວ ພຸ້ນນະພີ່ນ້ອງ ເປໄປແລ້ວ ຊິເອົາເມືອເຮືອນແລ້ວພຸ້ນ ເຮັດແນວໃດບາດນີ້ ເມື່ອຍ ແລ່ນໄລ່ບໍ່ທັນພຸ້ນ ເປເອົາໄປເສີຍ ເນາະທຸກຄົນ ມື້ນີ້ກໍມີເກີດເຫດບໍ່ຝັນ ງົວນ້ອຍມາພຸ້ນນະ ພຸ້ນ ເຮືອນເພິ່ນນະຢູ່ພຸ້ນ ເພິ່ນມາເອົາຕະກ້າໝູ່ ມັນລັກເສີຍເລີຍພຸ້ນ ພຸ້ນ ເພິ່ນຢາກອອກແຕ່ອອກບໍ່ໄດ້ຕິເນາະ ຄາໜ້າມັກຈັບ ພຸ້ນ ສາວນ້ຳຫວານຊິຕາມເອົາຕະກ້າແລ້ວບາດນີ້ ຂາດເບິດເລີຍພີ່ນ້ອງ ໝົດເຊົ້າໄລ່ເອົາອັນນີ້ບໍ່ໄດ້ຈັກເທື່ອ ຂາດເບິດແລ້ວ ພຸ້ນ ເປໄປເລີຍບາດນີ້ ຕາຍ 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 ກະສະບາຍດີ FC ທີ່ວ່າຢູ່ຕ່າງປະເທດ ຫຼືວ່າປະເທດໄທເນາະ ຫຼືວ່າເພື່ອນໆທາງລາວເນາະ ຕິດຕາມສາວນ້ຳຫວານ ກະຂໍຂອບອົກຂອບໃຈຫຼາຍໆເດີ ທີ່ມາເບິ່ງຮັບຊົມຄລິບສາວນ້ຳຫວານເນາະ. ມື້ນີ້ກໍມີຄລິບດີໆ ມ່ວນໆ ມາໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ. ນີ້ ມື້ນັ້ນສາວນ້ຳຫວານກ່ຽວສອງໄຮ່ນີ້ແຫຼະເນາະທຸກຄົນເນາະ. ມື້ນີ້ສາວນ້ຳຫວານຍັງບໍ່ໄດ້ເກັບກູ ມື້ນີ້ຊິເກັບກູເນາະທຸກຄົນເນາະ. ແຕ່ວ່າງົວນ້ອຍມາເອົາຕະກ້າຂ້ອຍໄປ ຂ້ອຍຕາມຢູ່ພຸ້ນ ພຸ້ນ ຕາມບໍ່ທັນ ຈັກຊິເຮັດແນວໃດ ວັນນີ້ມັນບໍ່ໄດ້ ບໍ່ຫຼຸດອອກຈັກເທື່ອເນາະ. ຕາຍ ພຸ້ນ ມັນເປເອົາໄປເລີຍເນາະທຸກຄົນ ງົວນ້ອຍ. ອັນນີ້ກໍບັນຍາກາດຍາມເຊົ້າໆເນາະທຸກຄົນ ໝອກກໍຍັງເຕັມຢູ່ເລີຍເນາະ. ສາວນ້ຳຫວານມາເຫັນງົວອັນເອົາຫົວຊຸກເຂົ້າໄປໃນຕະກ້າ ກໍເລີຍມາຖ່າຍຄລິບໃຫ້ FC ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະທຸກຄົນເນາະ. ໂອ້ຍ ຖ້າແມ່ເພິ່ນເອົາງົວອອກ.